ດີເລີຍ ໂຊກດີເນາະ ເຮົາມາຍັງມີຢູ່. ໂອເຄ ໂອເຄ ຕອນນີ້ເຮົາກໍໄດ້ມາແລ້ວເນາະ ພໍໄດ້ມາແບບພໍກິນນະ ພໍສອງຄົນກິນເນາະ. ເປັນຈັ່ງໃດ? ແຊບ ແຊບ. ເບິ່ງກ້ອງກໍວ່າແຊບເບິ່ງ ມັນຄືແຊບ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ກັບມາແລ້ວທຸກຄົນ ຫຼັງຈາກທີ່ເຮົາຫ່າງຫາຍໄປປະມານ 5 ວັນ ຫຼືວ່າ 6 ວັນນີ້ແຫຼະເນາະ ເນື່ອງຈາກວ່າເຮົາຍັງຄາວຽກຄາເຮັດອັນອື່ນຢູ່ເນາະ ກໍເລີຍວ່າບໍ່ທັນ. ມື້ນີ້ນີ້ມີແຂກພິເສດຜູ້ໜຶ່ງມານຳທຸກຄົນນີ້ ອັນນີ້ເຮົາຊິພາທຸກຄົນເຂົ້າມາປ່າກັນນີ້ ແຂກພິເສດຂອງເຮົາ. ເບິ່ງ ປິ່ນໜ້າພີ່ເບິ່ງດູ ປິ່ນໜ້າ ປິ່ນໜ້າ ນີ້ ຫຼັງຈາກທີ່ຫ່າງຫາຍໄປປະມານ 2 ເດືອນ 3 ເດືອນ 2 ເດືອນກວ່າໆເນາະ ເຮົາກໍໄດ້ກັບມາອີກເກືອບ 3 ເດືອນແລ້ວ. ນີ້ຄືວັນນີ້ເຮົາຊິພາທ່ານຜູ້ຊົມເນາະ ມາເກັບເອົາເມນູ ມາເກັບເອົາດອກໄມ້ ແລ້ວກໍໄປເຮັດເມນູນີ້ທຸກຄົນ. ສາວຄູ ລອງຍົກຂຶ້ນມາ. ນີ້ເນາະທຸກຄົນ ເຮົາຊິເຮັດເມນູໂຕນີ້ສູ່ທ່ານຜູ້ຊົມກິນ. ບໍ່ຮູ້ວ່າພີ່ນ້ອງຄົນລາວຄົນໄທເຂົາເອີ້ນຈັ່ງໃດເນາະ ບໍ່ແນ່ໃຈຄືກັນ ວ່າບໍ່ເຄີຍໄດ້ຍິນນະ. ດອກໄມ້ແມ່ນຫຍັງກິນໄດ້ເດີທຸກຄົນເດີນີ້. ບໍ່ເຄີຍກິນຄືກັນ ສາວຄູບໍ່ເຄີຍກິນເດີ ຊິເຮັດໃຫ້ກິນຄັ້ງແລກເລີຍນີ້ເນາະ. ເຫັນບໍ່ ຕອນນີ້ກຳລັງເກັບຢູ່ ຄືຕົ້ນມັນຢູ່ພີ້ເນາະ ຍັງບໍ່ທັນຫຼົ່ນ ແຕ່ເຮົາຕ້ອງຂຶ້ນໄປສັ່ນ ຄືພໍດີກ້ອງເຮົາຊູມບໍ່ໄດ້ ເຫັນບໍ່ ເລີຍຊິໄປສັ່ນໆໆລົງມານະ. ນີ້ເນາະ ແນະນຳພີ່ນ້ອງຄົນລາວຄົນໄທເນາະ ຜູ້ໃດຮູ້ແລ້ວກະຢ່າລືມເນາະ ຄອມເມັນມາໄດ້. ລັກສະນະຂອງມັນເປັນແບບນີ້ ນີ້ເນາະ ມັນຈະອອກຕາມຕົ້ນຂອງມັນນະ ບໍ່ໄດ້ອອກຕາມໃບຂອງມັນເດີ ຫຼືວ່າກ້ານຂອງມັນ ອອກຕາມຕົ້ນເລີຍ. ນີ້ຄືວິທີທຳເມນູກໍຄື ເຮົາໄປຕົ້ມເນາະ ຕົ້ມເອົາໂຕຂົມໆມັນອອກ ເພາະວ່າລົດຊາດຈະອອກຂົມໜ້ອຍໜຶ່ງ ແລ້ວກໍໄປທອດອີກທີໜຶ່ງ. ຕ້ອງບອກເລີຍວ່າອະລ່ອຍເດີ ຕາເອ ເບບີ. ໂອເຄ ໂອເຄ ຕອນນີ້ເຮົາ ໄປສັ່ນ ສາວຄູກິດຖ້າເກັບເດີ ເຮົາຊິຂຶ້ນໄປເນາະ. ນີ້ຕົ້ນຂອງມັນ ເຫັນໃກ້ໆໜ້ອຍໜຶ່ງ ຕົ້ນນີ້ແຫຼະ ຕົ້ນນີ້. ເອົ້າ ນີ້ໆຢູ່ ເຫັນລະ ກົກມັນກໍອອກນີ້. ໂອເຄ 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 ທຸກຄົນ ຕອນນີ້ເຮົາຊິຂຶ້ນໄປສັ່ນ ແລ້ວໃຫ້ສາວຄູເກັບຢູ່ພື້ນດິນນີ້ເນາະທຸກຄົນເນາະ. ຫ່າງຫາຍໄປຫຼາຍວັນເນາະ ພໍດີໄປຮັບຈ້າງນະ ຮັບຈ້າງເປັນກຳມະກອນໃຫ້ຕົວເອງທຸກຄົນ. ໂອເຄ ດຽວເຈີກັນ ເຮົາຊິຂຶ້ນໄປເອົາມັນກ່ອນ. ຄົນເຮົາ ຕອນນີ້ເຮົາຂຶ້ນມາເຖິງຕົ້ນຂອງມັນລະ ຕົ້ນນີ້ແຫຼະທຸກຄົນ ຕົ້ນນີ້ ຕົ້ນນີ້ເນາະ. ນີ້ເຮົາຊິສັ່ນໆ ໃຫ້ມັນຫຼົ່ນມາ ແລ້ວກໍຊິໃຫ້ສາວຄູເກັບ ກຽມເກັບເດີ. ໂອ້ຍ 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 ໂອເຄ ທຸກຄົນ ຕອນນີ້ເຮົາກໍນີ້ ຄືຕ້ອງຂໍອະນຸຍາດໜ້ອຍໜຶ່ງເນາະ ຄືເຮົາໄດ້ຕັດເອົາງາຂອງມັນນະລົງມານີ້ເນາະ ເປັນແບບນີ້ເນາະ ເພື່ອໃຫ້ທ່ານຜູ້ຊົມໄດ້ເຫັນວ່າມັນເປັນແບບນີ້. ນີ້ ບໍ່ເປັນຫຍັງເນາະ ງາດຽວໜຶ່ງ. ນີ້ ໂອເຄ ທຸກຄົນ ເຮົາຊິເກັບເອົາ ແລ້ວກໍຊິໄປເຮັດເມນູ ແລ້ວກໍນີ້ເນາະ ຫຼັງຈາກທີ່ປົ່ງດອກແລ້ວ ແລ້ວກໍມັນກໍຈະອອກເປັນຝັກແບບນີ້. ນີ້ ຕົ້ນໂຕນີ້ອ່ອນໆເດີທຸກຄົນເດີ. ນີ້ ຫວັງວ່າເຂົ້າໃຈກັນເນາະ ຕັດງາດຽວ. ໂອເຄ ສາວຄູ ເອົາ ດຽວຊິເຮັດເມນູໃຫ້ທ່ານ FC ທ່ານຜູ້ຊົມໄດ້ເບິ່ງກັນ. ແຊບເດີ ອະລ່ອຍເດີ. ໂອເຄ ເກັບໄປເລື້ອຍໆ ໄດ້ຫຼາຍພໍສົມຄວນແລ້ວເນາະ ສາວຄູເນາະ. ໂອເຄ ໂອເຄ ຕອນນີ້ເຮົາກໍໄດ້ມາແລ້ວເນາະ ພໍໄດ້ມາແບບພໍກິນນະ ພໍສອງຄົນກິນເນາະ. ຂັ້ນຕອນຕໍ່ໄປກໍຄືເຮົາຊິໄປເຮັດເມນູດອກໄມ້ເດີ ດອກໄມ້ກິນໄດ້ເດີທຸກຄົນເດີ ນີ້ເດີ. ຕ້ອງຂໍອະໄພເຈັບຄໍ. ໂອເຄ ໂອເຄ ຂັ້ນຕອນຕໍ່ໄປກໍຄືເຮົາຊິໄປເຮັດເມນູກັນ. ໄປ ສາວຄູ ໄປ. ຂໍກ່ອນ. ທຸກຄົນ ຕອນນີ້ມາ ເຮົາກໍມາເຖິງຖຽງນາແລ້ວນີ້. ຂັ້ນຕອນຕໍ່ໄປກໍຄືສາວຄູຕ້ອງນີ້ເນາະ ແບບນີ້ຄືຊິບອກເນາະ ນີ້ເຮົາຈະເອົາຕົວນີ້ແຫຼະ ຈະເອົາດອກໄມ້ນີ້ແຫຼະ ມາຕົ້ມກ່ອນເນາະ ມາຕົ້ມ ຫຼືວ່າຄ້າຍໆຄືລວກຫັ້ນນະ ລວກເອົາ ເພາະວ່າລົດຊາດຂອງມັນຄ່ອນຂ້າງຂົມໆເດີ ຕົວນີ້ເດີທຸກຄົນເດີ. ເຮົາໄປຕົ້ມໃສ່ນີ້ ນີ້ ຕອນນີ້ກໍມາບ່ອນທີ່ບໍ່ມີນ້ຳນະ ກໍເລີຍວ່າຕ້ອງປະຢັດນ້ຳໜ້ອຍໜຶ່ງ. ເຮົາມາຕົ້ມແລ້ວກະຈຶ່ງໄປລ້າງ ແລ້ວກະໄປທອດໄປຈືນນັ້ນແຫຼະ ງ່າຍໆເນາະ. ເອົາໄປຂົ້ວອີກທີໜຶ່ງທຸກຄົນ ມັນຄ່ອນຂ້າງລົດຊາດມັນແຊບໆເດີ. ນີ້ ຖ້າຜູ້ໃດຢູ່ບ້ານໃຜມີເນາະ ຈະມີຊ່ວງລະດູນີ້ແຫຼະ ອີກປະມານ 3-4 ມື້ມັນກໍຈະຫຼົ່ນໝົດແລ້ວແຫຼະ ນີ້ເນາະ. ພໍດີເລີຍ ໂຊກດີເນາະ ເຮົາມາຍັງມີຢູ່. ໂອເຄ ໂອເຄ ຕອນນີ້ກໍໃສ່ເລີຍ. ຫັນບໍ່? ສາຍ ໃສ່ເຂົ້າໄປ ສາວຄູໃສ່ດູ. ນີ້ບໍ່ໃສ່ອອກອະ? ບໍ່ເປັນຫຍັງ ໃສ່ເລີຍ. ນີ້ ເມນູດອກໄມ້ກິນໄດ້ເດີທຸກຄົນເດີ. ໃຜບໍ່ເຄີຍກິນເນາະ ລອງໄປລອງໄດ້. ແລ້ວກໍເອົາໄປຕົ້ມເລີຍ ນີ້ເຫັນບໍ່? ຕົ້ມຈົນກວ່າມັນຟົດເດີ ຟົດແລ້ວກໍເອົານ້ຳມັນອອກ. ບໍ່ຫຼົ່ນ ບໍ່ຫຼົ່ນ. ໂອເຄ ປະປະມານ 15 ນາທີ ກໍຊິໄດ້ກິນເນາະ. ບໍ່ແມ່ນ ກໍວ່າຊິປະປະມານ 15 ນາທີ ແລ້ວກໍເຮົາຈຶ່ງໄປລ້າງ ແລ້ວກໍຈຶ່ງໄປທອດອີກທີໜຶ່ງ ເພາະວ່າເຮົາມີນ້ຳມັນ ມີຫຍັງຕຽມມາຮຽບຮ້ອຍ ມາເຮັດເມນູນີ້ໂດຍສະເພາະ. ນີ້ ຢ່າງທີ່ບອກໄປເນາະ ຖ້າຜູ້ໃດຮູ້ຊື່ຕົວນີ້ເນາະ ສຳລັບຄົນລາວຄົນໄທເນາະ ສາມາດຄອມເມັນໃຕ້ວິດີໂອນີ້ໄດ້ ເພາະວ່າເຮົາບໍ່ຮູ້ຄືກັນ ບໍ່ເຄີຍໄດ້ຍິນນະ. ສຳລັບພາສາອາຂ່າກໍເອີ້ນແຕກຕ່າງກັນໄປ ແຕ່ລະພື້ນທີ່ບໍ່ຄືກັນ. ນີ້ ໂອເຄ ໄດ້ 15 ນາທີ. ນີ້ທຸກຄົນ ຕອນນີ້ມັນກໍຟົດແລ້ວເນາະ ຟົດແລ້ວກໍຄ່ອນຂ້າງເຫັນນ້ຳມັນອອກເຫຼືອງໆ ດຳໆ ໜ້ອຍໜຶ່ງເນາະ. ນີ້ຄືອັນນັ້ນຂອງມັນ ຂົມເນາະ. ເຮົາຕົ້ມອັນນີ້ອອກ ແລ້ວກໍຈຶ່ງມາລ້າງອີກທີໜຶ່ງ. ໂອເຄ ສາວຄູເອົາອອກມາ. ໂອ້ຍ ເອົາອອກແລ້ວກໍໄປລ້າງເດີພີ່ນ້ອງເດີ ໄປລ້າງກ່ອນ. ເອົາແຫ້ງໝົດແລ້ວ. ໂອ້ຍ ເອົາໃບໄມ້ ເອົາໃບໄມ້. ນ້ຳກິນກໍຢູ່ໃນນີ້ ອັນດຽວນີ້. ເອົານ້ຳມາໜ້ອຍໂພດ. ຄືແບບນີ້ລະທຸກຄົນ ລ້າງແລ້ວກໍເອົາອອກ ເພາະວ່າມັນຊິບໍ່ຂົມຫຼາຍນະ. ແຕ່ວ່າມັນແຊບເດີ ຕົ້ມຢ່າງນີ້ແລ້ວກໍໃສ່ ເອົາລູ ຫຼືວ່າເອົາໄປທອດໃສ່ອັນໄຂ່ໄກ່ ສຸດໆ ເລີຍພີ່ນ້ອງ. ອັນນີ້ເອົາອອກອະ? ບໍ່ອອກ ບໍ່ອອກ. ມັນຊິຂົມຕິ? ບໍ່ຂົມ ບໍ່ຂົມ. ແລ້ວກໍອອກມາ ອອກປະນີ້. ນີ້ຄືເມນູດອກໄມ້ປ່າພີ່ນ້ອງເອີຍ. ບາດຕົ້ມອອກມາກໍຊິອອກຕົວນ້ອຍໆໜຶ່ງ ບໍ່ຫຼາຍເນາະ ຕອນແລກກໍຫຼາຍໆຢູ່. ໂອເຄ ໂອເຄ ທຸກຄົນຕິດຕາມໄປເລື້ອຍໆ ແລ້ວກໍເອົາໄປລອງເຮັດກິນໄດ້ພີ່ນ້ອງ ເຜື່ອໃຜຢາກລອງເບິ່ງເນາະ. ໂອເຄ ເອົາມືບໍ່? ບໍ່ລ້າງອະ? ບໍ່. ໂອ້ ມັນຊິຂົມ. ໃສ່ຫຼາຍບໍ່? ພໍບໍ່? ພໍ ພໍ. ນີ້ ຕອນນີ້ເຮົາຈະທຳການທອດມັນ ຫຼືວ່າຂົ້ວເນາະ ພາສາລາວເອີ້ນວ່າຂົ້ວເດີ ຂົ້ວດອກໄມ້ປ່າ. ໃສ່ເທົ່າໃດ? ນີ້ ດຽວມັນຊິເຄັມເນາະ. ໂອ້ ນີ້ ນີ້ມີແຕ່ເອົາຂົ້ວໃສ່ຜັກຫອມ ໃສ່ເກືອແປ້ງນົວ ແມ່ນຫຍັງຮຽບຮ້ອຍແລ້ວກະເອົາອອກໄດ້ເລີຍ ເພາະວ່າເຮົາຕົ້ມສຸກແລ້ວພີ່ນ້ອງ. ເອົາຜ້າເມື່ອກີ້ເດ້ ນີ້ເດ້ຜ້າ. ກິນເລີຍ. ເອົາ ໄປຊິ ເອົາ. ນີ້ແຫຼະ ເກືອດູ ເກືອໃຫ້ໜ້ອຍໜຶ່ງ ອັນນີ້ ໃສ່ ແຫຼະ. ຫຼັງຈາກທີ່ເຮົາໃສ່ເກືອແປ້ງນົວ ໃສ່ຜັກຫອມ ແມ່ນຫຍັງຮຽບຮ້ອຍແລ້ວກະ ຂົ້ວໃຫ້ມັນເຂົ້າກັນ ແລ້ວກະປະປະມານ 1 ນາທີ 2 ນາທີກໍອອກໄດ້ແລ້ວ ເພາະວ່າຢ່າງທີ່ບອກໄປເນາະ ເພາະວ່າເຮົາໂຕນີ້ເຮົາໄດ້ຕົ້ມສຸກແລ້ວພີ່ນ້ອງ. ໂອເຄ ເອົາອອກໄດ້ສາວຄູ. ໂອ້ ໜ້າກິນເລີຍ. ນີ້ ເມນູປາ ເມນູດອກໄມ້ປາຂອງເຮົາ ລົດຊາດຈະເປັນຈັ່ງໃດນະ? ດຽວຊິໃຫ້ສາວຄູເປັນຜູ້ຊິມຄົນແລກເລີຍ. ໂອ້ ໜ້າກິນ ໜ້າກິນພີ່ນ້ອງເອີຍ. ໂອເຄ ໂອເຄ ຕອນນີ້ເຮົາຊິກິນກັນ. ເອົາຂຶ້ນມາກິນຢູ່ຖຽງເລີຍ. ແປັບໜຶ່ງ ເອົາໃນປູກ່ອນ. ນີ້ ຕອນນີ້ເຮົາກໍຂຶ້ນມາກິນຢູ່ຖຽງນາຂອງເຮົານີ້. ບໍ່ແມ່ນຖຽງນາຂອງເຮົາ ຖຽງນານ້ອຍເຂົາ. ເປັນຕາກິນເດີທຸກຄົນເດີ. ເອົາໄປລອງເຮັດໄດ້ ເອົາໄປລອງເຮັດໄດ້ ມັນແຊບພີ່ນ້ອງ. ລອງໄປເຮັດກິນໄດ້ເບິ່ງເດີ. ມາ ສາວຄູຊິມໂລດ. ໃຫ້ກຽດຜູ້ຍິງ. ວ່າຊັ້ນ ໂດຍຊິມກ່ອນເນາະ. ເປັນແນວໃດ? ເປັນແນວໃດ? ແຊບ. ແຊບ. ເບິ່ງກ້ອງກໍວ່າແຊບ. ມັນຄືແຊບ. ສ່ຳໃດ ສ່ຳໃດ? ແບບວ່າຈັ່ງໃດວະ? ປະມານໃດ? ດອກອັນສີຟ້ານະ. ດອກແຄ ດອກແຄ. ແມ່ນນະ. ເດີເຢີໂຄງ. ຕົວໃດວະ? ແຕ່ວ່າອອກຕາມແຄມອັນນັ້ນແຫຼະ ແຄມທາງເບິ່ງຫຼາຍ. ແຊບເນາະ. ຄືແຊບ ຄ້າຍກັນແມ່ນບໍ່? ຄືກັນເລີຍ. ລົດຊາດຂອງມັນຄ້າຍໆຄືດອກແຄປາ ແຕ່ວ່າມັນກໍບໍ່ຄືຕົວນັ້ນ. ດອກແຄປາມັນຈະຂົມກວ່າ ຕົວນີ້ມັນບໍ່ຂົມເນາະ. ເພາະວ່າມັນແຊບນະທຸກຄົນ. ເອົາໄປໃສ່ຊີ້ນໝູ ເອົາໄປໃສ່ທອດໃສ່ອັນໄຂ່ໄກ່ ຫຼືວ່າໃສ່ຊີ້ນໝູ ຊີ້ນງົວ ແມ່ນຫຍັງໄດ້ໝົດທຸກຄົນ. ນີ້ຄືເມນູປາຂອງເຮົາ. ໂອເຄ ເຮົາກິນເຂົ້າກັນນີ້ ເຂົ້າເຈົ້າ. ບໍ່ມີບ່ວງ ບໍ່ມີມີດທູ ແມ່ນຫຍັງຢູ່ປ່າ ກິນໄດ້ນີ້ແຫຼະທຸກຄົນ ບໍ່ວ່າກັນເນາະ. ບໍ່ເປັນຫຍັງ ຢູ່ປ່າ. ບໍ່ລ້າງມືຕິ ກິນເຂົ້າ. ແຊບເນາະ. ອັນນີ້ເປັນຄັ້ງແລກແມ່ນບໍ່? ບໍ່ເຄີຍກິນ. ບໍ່ເຄີຍກິນ ແຕ່ວ່າຂ້ອຍເຄີຍກິນເດີ. ສາວຄູເປັນຄັ້ງແລກ. ມື້ໃດຊິໄດ້ໄປເຮັດກິນບັກອັນນີ້ ຄືວ່າເຫັນດົນຫຼາຍເດ້ ແຖວອັນຕອນນັ້ນ ແຕ່ວ່າດຽວນີ້ບໍ່ມີແລ້ວ ກົກໄມ້. ນີ້ແຫຼະເມນູບ້ານໆຂອງເຮົາທຸກຄົນ. ມືດຳເດີ ເຮົາບໍ່ວ່າກັນ ເພາະວ່າເຮົາໄປຈົກດິນມາ ຍົກຝຸ່ນ ຍົກຊີເມັນ ຕັ້ງບໍ່ອອກ. ນີ້ແຫຼະທຸກຄົນ ຄວາມສຸກຂອງເຮົາຄືກັນ ໄດ້ຢູ່ປ່ານຳກັນເນາະ ແບບນີ້ແຫຼະ. ກິນເຂົ້າ ວ່າງໆ ຄືລືມບອກເນາະ ຊ່ວງນີ້ເປັນຊ່ວງທີ່ສົງການ ແລ້ວກະໂຮງຮຽນກໍພັກແມ່ນບໍ່? ຈັກອາທິດ? ອາທິດໜຶ່ງ. ເຂົາພັກອາທິດໜຶ່ງເນາະ ເຂົາພັກຮຽນພັກສອນນະ ອາທິດໜຶ່ງຢູ່ລາວເດີ. ຕັ້ງແຕ່ວັນທີເນາະ ບາງໂຮງຮຽນກໍພັກແຕ່ວັນທີ 9 ວັນທີ 10 ແລ້ວແມ່ນບໍ່? ບາງໂຮງຮຽນກໍພັກວັນທີ 12 13 ແບບນີ້ ມັນເປັນສົງການ. ພີ່ນ້ອງຢູ່ລາວ ຢູ່ໄທ ກຳປູເຈຍ ພະມ້າ ໄທ ແມ່ນຫຍັງ ນີ້ເນາະ ຫຼິ້ນບຸນກັນ ແລ້ວກະຢູ່ອີກສ່ວນໜຶ່ງຂອງອັນຈີນເນາະ ຄືຢູ່ອັນຊຽງຮຸ່ງ ຫຼືວ່າສິບສອງປັນນານັ້ນແຫຼະ ຈະມີຄົນໄຕລື້ຫຼາຍ ແລ້ວກໍຈະຫຼິ້ນບຸນກັນແບບນີ້ເນາະ ບຸນບັ້ງໄຟ ບຸນສົງການ. ໂອເຄ ຕອນນີ້ກິນເຂົ້າກ່ອນ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມແລ້ວເນາະ ຕອນນີ້ເຮົາຊິໄປໃສ ສາວຄູ? ໄປຫາເຫັດເນາະ ເຮົາຊິໄປເກັບເຫັດອີກຄັ້ງໜຶ່ງເນາະ. ໂອເຄ ອັນນີ້ກໍເປັນຄລິບແບບບ້ານໆເນາະ ເປັນເມນູແປກໆທີ່ ເອົາເວົ້າວ່າສ່ວນຫຼາຍແທບບໍ່ເຄີຍໄດ້ເຫັນເລີຍລະ ກໍບໍ່ເຄີຍໄດ້ກິນອີກເນາະ. ທົດລອງໄປກິນໄດ້ ຄັນຜູ້ໃດຢູ່ບ້ານໃຜມີດອກໄມ້ແບບນີ້ ຂະໜາດຄົນຢູ່ປ່າຍັງບໍ່ເຄີຍກິນ ອັນນີ້ເປັນຄັ້ງແລກ. ແມ່ນ ບອກວ່າແຊບຄືກັນເນາະ ແຊບ ເອົາໄປລອງກິນໄດ້. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລ້ ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ. ຊ່ອງອາຄາຍາມີຕາມໜ້າຈໍເລີຍເນາະ. ໂອເຄເນາະ ດຽວເຈີກັນໃໝ່ໃນຄລິບໜ້າເນາະ. ສະບາຍດີ ບາຍ ສາວຄູ.